ຄວາມຮູ້ສຶກແນວໃດເນາະ ກັບກະແສບໍ່ຄິດດາລາລາວ? ອັນນີ້ກໍຕະຫຼົກຫຼາຍ ກໍເລີຍຢາກບອກວ່າຕ້ອງຖາມກ່ອນວ່າ ອາການຄິດດາລານະ ມາຈາກຫຍັງ? ທຳອິດກະເຫັນກະແບບຮູ້ສຶກແບບ ມີຄົນກ້າຖາມເສີຍຫວາຫັ້ນນະ. ສຳລັບສິນລະປິນ ຫຼືວ່າດາລາບາງຄົນດອກ ທີ່ວ່າຈະເປັນປະມານນັ້ນ ທີ່ວ່າທຸກຄົນທີ່ວ່າເອີ່ຍໄປວ່າບໍ່ກີດດາລາ. ຂ້ອຍກໍທຳມະດາເດ້ ເພາະວ່າແມ່ນຫຍັງ ກໍບ້ານເຮົາມັນກໍເປັນກັນຊີ້ຢູ່ແລ້ວ ເຮົາກໍຊິໄປກະຕືລືລົ້ນອີ່ຫຍັງວ່າເຂົາຊິກີດບໍ່ກີດ ມັນບໍ່ຈຳເປັນ. ກໍເປັນຄຳຖາມທີ່ຄ່ອນຂ້າງຊັດເຈນເນາະ. ສ່ວນຄົນທີ່ຕອບກໍບາງເທື່ອເຂົາເຈົ້າກໍຕອບຕົງຫຼາຍເກີນໄປ. ຄວາມຈິງດາລາສຳລັບອ້າຍຢູ່ລາວ ມັນກໍຖາມວ່າມີ 100% ບໍ່ ເຮົາກໍຍັງບໍ່ມີ 100 ເນາະ. ຄົນທີ່ມາຫຼິ້ນກໍເປັນຄົນທົ່ວໄປຂອງພວກເຮົາ ເປັນຄົນທົ່ວໄປ ບໍ່ແມ່ນດາລາ. ຄຳຕອບສ່ວນຫຼາຍມັນຕອບມາແບບລວມໆ ບັດຕອບໄປຕອບມາແລ້ວມັນລະໄຫຼມາຫາຟາກສິນລະປິນ. ທຳອິດເລີຍທີ່ສົມມຸດວ່າເລື່ອນລົງມາແລ້ວເຫັນວ່າເປັນຫຍັງບໍ່ກີດດາລາລາວ ບໍ່ໄດ້ຮູ້ສຶກຫຍັງ ເພາະວ່າຄົນໂພສເຂົາເຈົ້າກໍແຄ່ຖາມ ແຕ່ອັນທີ່ເຂົ້າມາເຫັນ ແລະເຮັດໃຫ້ຮູ້ສຶກທີ່ຢາກເວົ້າແດ່ກໍແມ່ນຄອມເມັນ. ຄອມເມັນນີ້ຄ່ອນຂ້າງຈະແຮງ. ຖ້າວ່າຄົນທີ່ຄອມເມັນນະເຮັດໄດ້ບໍ່ ກໍເຮັດບໍ່ໄດ້ ແຕ່ວ່າກະຄຳເວົ້ານີ້ປາກເກັ່ງ ປາກເກັ່ງຂຽນ ຮູ້ແຕ່ຂຽນ ສິນລະປິນລາວບໍ່ເປັນຕາສະແຕກ ບໍ່ໄດ້ເລື່ອງ ເຮັດຫຍັງກໍບໍ່ເປັນ ບໍ່ໄດ້ເກັ່ງຄືເຂົາ. ຄັນຊິໃຫ້ກີດ ຊິໃຫ້ອັນນັ້ນໃຫ້ນີ້ ຕ້ອງເຮັດໃຫ້ໄດ້ຄືຈັສຕິນ ບີເບີ ເຊິ່ງສະໝອງ ສະໝອງ ສະໝອງ ຢາກຖາມວ່າສະໝອງຫັ້ນນະ ເອົາບ່ອນສ່ວນໃດຄິດ? ກໍຕ້ອງຍາກແຫຼະ ເຂົາເຈົ້າ ສ່ວນຊິມີຜົນງານເພງໜຶ່ງອອກມາແມ່ນບໍ່ລະ ມັນກໍບໍ່ແມ່ນງ່າຍໆ ຕ້ອງແບບແຕ່ງເພງ ຕ້ອງຄິດ ຕ້ອງຊອກໄອເດຍມາແຕ່ງເພງ ແຕ່ງເພງແລ້ວກໍຕ້ອງໄດ້ໄປແກະ ອີ່ຫຍັງ ເຂົາເຈົ້າເອີ້ນວ່າຄອດເພງເນາະ ຍັງບໍ່ພໍ ຍັງໄປຕ້ອງຮ້ອງເພງ ໂອ້ຍ ສ່ວນຊິອອກມາເປັນຜົນງານເພງໜຶ່ງນີ້ຖືວ່າຍາກ ບອກເລີຍວ່າຍາກອີ່ຫຼີ ບໍ່ຈັກຜົນງານເພງອອກມາແລ້ວຊິໄປຖ່າຍເອັມວົງເອັມວີ ຍາກ ຍາກອັນນີ້ນະ. ອໍ ຍາກແຮງເລີຍ ຍາກແຮງເລີຍ. ໜຶ່ງກໍຄືການແຕ່ງເພງ ການແຕ່ງເພງບໍ່ ການຮັບບົດບໍ່ ຊີ້ນະ ກໍຈະຕ້ອງຕີໃຫ້ແຕກ ຫຼືວ່າເພງໜຶ່ງເນາະ ຈະບັນຍາຍອອກມາ ມັນກໍຍາກ ແລ້ວໄປຜ່ານອີກຫັ້ນນະ ມັນຕ້ອງໄດ້ຜ່ານອີກ ເຮັດເພງ ເຮັດພອກເຮັດເພງ ເຮັດດົນຕີ ໃຫ້ເອັມວອກເອັມວີ ແລ້ວປ່ອຍອອກມາ ຈັກຊິດັງບໍ່ກໍບໍ່ຮູ້. ຍາກ ທຸກຄົນກໍຮູ້ວ່າເປັນຍາກ ການແຂ່ງຂັນມັນສູງຢູ່ແລ້ວຫັ້ນນະ ສ່ວນຊິເປັນໄດ້ນີ້ບໍ່ໄດ້ງ່າຍ ບໍ່ໄດ້ສະບາຍຄືເຂົາເຈົ້າເບິ່ງ ເຂົາເຈົ້າກໍຄິດວ່າ ອຸ້ຍ ມີແຕ່ງາມ ຮ້ອງເພງມ່ວນນີ້ກໍເປັນໄດ້ແລ້ວ ຫຍັງຊີ້ນະ ຄວາມຈິງມັນກໍບໍ່ໄດ້ເປັນຈັ່ງຊັ້ນ. ຖ້າຢາກຮູ້ວ່າມັນຍາກສ່ຳໃດ ເຈົ້າລອງເຮັດເອງເບິ່ງ ແລະເຈົ້າຊິມີການເຄົາລົບໃນຕົວບຸກຄົນອື່ນຫຼາຍຂຶ້ນເນາະ. ລອງເອົາໃຈເພິ່ນມາໃສ່ໃຈຕົວເອງ ແລ້ວເຈົ້າຊິຮູ້ວ່າຄວນໃຫ້ກຽດກັນເນາະໃນສັງຄົມ. ອັນທຳອິດເລີຍ ຂໍຝາກເຖິງປະຊາຊົນ ບໍ່ຢາກໃຫ້ມີການແບບ ຫາກວ່າເຮົາຈະຕຳໜິ ສົ່ງຂ່າວ ຫຼືຈະມີການສະແດງຄວາມຄິດເຫັນອີ່ຫຍັງກໍແລ້ວແຕ່ ບໍ່ຢາກໃຫ້ໃຊ້ຄຳສັບທີ່ມັນກວມລວມ ມັນຈະເຮັດໃຫ້ຄົນທີ່ວ່າເຮົາບໍ່ໄດ້ປະຕິບັດໂຕຄືແນວນັ້ນນະ ມັນຮູ້ສຶກແບບສຽບແທງ ຮູ້ສຶກເສຍໃຈ ເສຍຄວາມຮູ້ສຶກ. ແມ່ນຢູ່ວ່າສິ່ງທີ່ທ່ານເວົ້າມາເນາະ ມັນອາດຈະມີຈຸດທີ່ຖືກແດ່ ແຕ່ມັນກໍບໍ່ໄດ້ຖືກທັງໝົດໄປນະ. ຄົນທີ່ວ່າເຂົາເຈົ້າບໍ່ເຮັດ ເຂົາເຈົ້າຊິຮູ້ສຶກເສຍໃຈເນາະ. ຢ່າຟ້າວຮ້າຍເຮົາຫຼາຍ ຢ່າຟ້າວດ່າເຮົາຫຼາຍ. ໄປເບິ່ງຮອລລີວູດ ແລ້ວມາທຽບໃສ່ກັບໜັງໄອ້ເຈ້ຍ ໄປເບິ່ງມາຣູນ 5 ແລ້ວມາທຽບໃສ່ກັບເມທາລິກ. ຄັນທຽບແບບນັ້ນ ເຮົາບໍ່ມີວັນສູ້ໃຜໄດ້. ກໍຢາກຝາກວ່າໃຫ້ບໍ່ຕ້ອງທໍ້ຖອຍໃຈ, ອີ່ຫຍັງມັນກໍມີສອງແງ່ໝົດ, ມັນກໍມີແງ່ດີແງ່ບໍ່ດີ, ມີຄົນມັກກໍຕ້ອງມີຄົນຊັງ. ແຕ່ວ່າຖ້າຫາກວ່າຄຳເວົ້າໃດທີ່ວ່າເຂົາເຈົ້າເວົ້າມາ ອາດຈະໃກ້ຄຽງກັບເຮົາ ຄືທີ່ເຮົາເປັນ, ບາງຄົນນີ້ອາດຈະຍິ່ງຄືເຂົາເຈົ້າເວົ້າແທ້, ອັນນີ້ຍອມຮັບເນາະ, ແຕ່ວ່າບາງຄົນນີ້ກໍບໍ່ໄດ້ເປັນຈັ່ງຊັ້ນ, ແຕ່ວ່າເຂົາເຈົ້າເວົ້າ ເຂົາເຈົ້າກໍພັດເວົ້າຄືເໝົາລວມເນາະ, ສຳລັບຄົນທີ່ມາຄອມເມັນຫັ້ນນະ. ມີແຕ່ບໍ່ຕ້ອງນ້ອຍໃຈ, ໃຫ້ສືບຕໍ່ໃນການຜະລິດຜົນງານເພງ, ຜະລິດຜົນງານຂອງຕົນ. ແມ່ນໃຜເຮັດໜ້າທີ່ໃດກໍເຮັດໜ້າທີ່ຕົນຫັ້ນແຫຼະຄືເກົ່າ, ຜະລິດຜົນງານເພງ, ເພາະວ່າຄົນທີ່ວ່າຍັງຄອຍສະໜັບສະໜູນ ຍັງເຊຍຢູ່ນີ້ກໍມີຫຼາຍ. ຝາກເຖິງຄົນທີ່ບໍ່ເຄີຍເຫັນດີນຳຄົນອື່ນ, ເອົາແຕ່ຄວາມຄິດຂອງຕົວເອງເປັນໃຫຍ່, ເອົາການຕັດສິນໃຈຂອງຕົວເອງໄປຕັດສິນຄົນອື່ນ. ຢາກຝາກເຖິງວ່າ ຖ້າເຈົ້າຍັງເຮັດຫຍັງບໍ່ໄດ້ ນອກຈາກພິມ ພິມ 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 ແລ້ວເວົ້າໃຫ້ແຕ່ຄົນອື່ນກັບຕິໃຫ້ຄົນອື່ນຫັ້ນນະ ກໍຢ່າສູ່ເວົ້າຊະ ເພາະເວົ້າໄປກໍຊ້ຳຕຳຕົວເອງ. ບໍ່ມີຫຍັງຝາກຫາເຂົາຫຼາຍດອກ ກໍຂໍໃຫ້ເຂົາມີຄວາມສຸກໃນສິ່ງທີ່ເຂົາເຮັດ ເຮົາກໍມີຄວາມສຸກໃນສ່ວນຂອງເຮົາກໍພໍ.